ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາພົບມາພໍ້ກັນອີກແລ້ວທາງຊ່ອງແຫກຕາ Channel. ມື້ນີ້ບ່າວສົມຫວັງຊິພາມາຫາເກັບເຫັດໂປະກັບເອົາໝາກແຕງ ຈອບສວນຈອບມັນຕົ້ນເນາະ. ຈັ່ງໃດກະກ່ອນໄປເບິ່ງກະຝາກກົດຕິດຕາມ ກົດໄລ ກົດແຊໃຫ້ບ່າວສົມຫວັງເດີ ເພື່ອຊິທ່ານຜູ້ຊົມຊິບໍ່ພາດຄລິບຕໍ່ໆໄປຂອງບ່າວສົມຫວັງ ແລະກະເປັນກຳລັງໃຈໃຫ້ບ່າວສົມຫວັງອີກນຳເດີທຸກຄົນ. ເຮົາໄປເບິ່ງໄປຊົມກັນເລີຍ. ບ້ານເຮົາກະສ່ຳບ້ານເຮົານີ້ລະນາ ຄຸນຄ່າຢູ່ດິນຢູ່ຫຍ້າເປັນມູນມັງ ອີ່ພໍ່ອີ່ແມ່ເພິ່ນພາເຮັດພາສ້າງ ເປັນຫົນທາງທຳມາຫາກິນບໍ່ອົດຕາຍ. ເຮັດສອງມື້ທ່ານຜູ້ຊົມ ມັນເປື່ອຍໄປແລ້ວ ມັນເຮັດມາວານນີ້ ມື້ຄືນນີ້ລະພໍດີງາມ ເປື່ອຍໄປແລ້ວ ເຮັດແຕ່ຄາບ. ມັນກະຕົກທ່ານຜູ້ຊົມເອີຍ ບາດນີ້ເຫັດປວກກະຫາກະໄດ້ເຫັດປວກດອກດຽວ ເຫັນສອງບ່ອນກະເປື່ອຍເບິດ ມາບໍ່ທັນ. ນີ້ທ່ານຜູ້ຊົມ ເຈີອີກແລ້ວນີ້ ເນົ່າອີກແລ້ວນີ້. ໂອ້ ເຈີແຕ່ເຫັດປວກເນົ່າມື້ນີ້ນະ ບັກຫຼາຍໆນີ້ກະ ແຕ່ມັນເນົ່າເບິດແລ້ວ. ມີໂອກາດກະວາງແດ່ເດີການງານ ຄຶດຮອດຄູ່ຄອງທາງຢູ່ບ້ານ ບ້ານນາເຮົາກະສ່ຳບ້ານເຮົານີ້ ບໍ່ມີເຫັດປວກເລີຍເນາະ ໄມ້ກະແສນ ຄຸນຄ່າຢູ່ດິນຢູ່ຫຍ້າ ໜໍ່ໄມ້ກະແສນຫຼາຍນະທ່ານຜູ້ຊົມ. ອີ່ພໍ່ອີ່ແມ່ເພິ່ນພາເຮັດພາສ້າງ ໜໍ່ໄມ້ກະແສນນີ້ຫຼາຍ ບໍ່ດຽວນີ້ກໍພໍແກງມາສຳລັບຢູ່. ຫາກບ່າວສົມຫວັງບໍ່ໄດ້ເອົາ ບ່າວສົມຫວັງຫາກໃຫ້ເບິ່ງສາມອັນ ເພາະວ່າມັນໄດ້ກິນດຸຢູ່ເນາະ ມັນຢູ່ໃກ້ສວນນີ້ ຢູ່ ຢາກມີຢາກຮຸ່ງໃຫ້ເອົາແຮງໄປຂາຍ ມີຢູ່ມີກິນແຕ່ມັນບໍ່ມ່ວນຫົວໃຈ ແຂ່ງຂັນງານໃຫຍ່ດີ້ນຮົນແທບຕາຍໃນແຕ່ລະວັນ ໃຫ້ຄືນເມືອ ໃຫ້ກະກຳລັງຈີນ ມາບ້ານນ້ອຍໆນີ້ ມາເບິ່ງຜູ້ເຖົ້າເພິ່ນຄອງຖ້າລູກ ແຕ່ບໍ່ຫຼາຍນະ ໜ້ອຍດຽວ ໂອກາດກະວາງແດ່ເດີການງານ ຜັກໆ ວ່າຊິວ່າຜັກຫອມເດ້ ຫຼາຍແຮງທຸກຄົນນະ ຫຼາຍ ບ້ານເຮົາກະສ່ຳບ້ານເຮົານີ້ລະນາ ຫາເຫັດປວກນີ້ ໄປທົ່ວເບິດນີ້ ບ່າວສົມຫວັງໄປທົ່ວເບິດ ເຫັນແຕ່ເຫັດປວກເນົ່າສອງໝູ່ໃຫຍ່ ເຫັນແຕ່ເຫັດປວກເນົ່າສອງໝູ່ໃຫຍ່ ໝູ່ໃຫຍ່ ແຕ່ວ່າມັນເປື່ອຍໄປເລີຍ. ມາເບິ່ງ ມາຜັກ ຫຼາຍແທ້ຫຼາຍວ່າ ຫຼາຍຄັກຫຼາຍແນ່ ມາຜັກນະ ຫຼາຍແຮງ ມີຢູ່ມີກິນແຕ່ມັນບໍ່ມ່ວນຫົວໃຈ ມາຜັກຫອມເດ້ ເປັນອີ່ຫຼີ ແກງໃສ່ໄກ່ເນາະທ່ານຜູ້ຊົມ ແກງໃສ່ໄກ່ເນາະພີ່ນ້ອງ. ມາເບິ່ງຜູ້ເຖົ້າເພິ່ນຄອງຖ້າ ເປັນດົກແຮງ ມີໂອກາດກະວາງແດ່ເດີການງານ ຄຶດຮອດຄູ່ຄອງທາງຢູ່ບ້ານ ບ້ານນາເຮົາ. ພີ່ນ້ອງ ມາເກັບໝາກແຕງ ຫຼາຍແຮງ ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ ແຕງກົວ ແຕງຂາວ ຂ້າມຟ້າມາຫາຄົນດີ ທຸກໆນາທີອ້າຍ ເອົາພຸ້ງດຽວນີ້ ປາດຖະໜາ ອ້າຍນະ ເຖິງຢູ່ຫ່າງກັນ ຫຼາຍແຮງ ຕ່າງກັນຄົນລະເວລາ ແຕ່ໃຈຫ່ວງຫາຢູ່ທຸກນາທີ ມານີ້ກັນ ຮັກສາວລາວອາເມລິກາ ນະ ທຸກຄົນ ເບິ່ງນີ້ ແຕງນີ້ ນີ້ໝາກນີ້ກະ ນີ້ໝາກນີ້ ຫຼາຍແຮງ ມາເດີ ມາເດີ ໃຜຢາກເກັບໝາກແຕງ ປູກຢູ່ໄຮ່ຢູ່ສວນນີ້ ບ່ອນໄຜ່ໄມ້ນີ້ງາມເປັນຫຼາຍ. ໄດ້ມາພົບນ້ອງ ໂອ້ ຄົນຊື່ສອງນ້ອງ ເອົາພຸ້ມດຽວນີ້ ຈັກເຕັມຖົງລະ ຫາຟ້າບໍ່ປິ່ນ ແຜ່ນດິນນັ້ນບໍ່ສະຫຼາຍ ຈະຮັກບໍ່ຂາຍ ສ່ວນນິລັນດອນ ມີແຕ່ໜ່ວຍໃຫຍ່ໆເດ້ ຄົນເດ້. ເຮົາຕ້ອງປືດຫາເດ້ ຄັນບໍ່ປືດຫາມັນກໍບໍ່ເຫັນ ໃບມັນງາມແຮງ ໃບມັນຫຼາຍນະ ແຕງອ່ອນໆ ສາວລາວອາເມລິກາ ໃຫ້ໂລກລືຊາວ່າອ້າຍຮັກນ້ອງ ມັນລາມຂຶ້ນໄມ້ບຸ ຄົນລາວຄົນມີນ້ຳໃຈ ຮັກໃຜຈິງໃຈເຕັມທີ່ ຮັກແລ້ວບໍ່ມີວົນວຽນປ່ຽນໄປ ໃບມັນຕັດເອົາກໍໄດ້ ເປັນບຸນນຳພາ ໄດ້ມາພົບນ້ອງ ໂອ້ ຄົນຊື່ສອງນ້ອງຢູ່ແດນໄກ ຫາຟ້າບໍ່ປິ່ນ ແຜ່ນດິນນັ້ນບໍ່ສະຫຼາຍ ຈະຮັກບໍ່ຂາຍ ສ່ວນນິລັນດອນ ປາກປາເລົ່າຄືກັນ ເອົາບໍ່ໄດ້ ຕົວໃດເອົາໄດ້ກໍເອົາ ເອົາບໍ່ໄດ້ກໍຢ່າ ປະໃຫ້ໜູກະແຕກິນເດ້ ຫຼາຍແຮງ. ແຕງອ່ອນ ເອົາສອງບ່ອນເຕັມຖົງເລີຍ. ງາມໆເລີຍ ມີແຕ່ໝາກອ່ອນໆນະ ພໍດີກິນ. ບາງອັນກໍເອົາບໍ່ໄດ້. ຝາກຮັກ ຝາກໃຈ ຝາກໄປຕາມລົມ ເຖິງແມ້ຕາຄົມສາວລາວຕ່າງແດນ ຜູ້ຍິງຊື່ສອງທີ່ຈອງເອົາໄວ້ ບໍ່ແມ່ນແນວອື່ນໃດ ຮ້ອນແດດ ແດດ ແລ້ວກະອອກມາຈາກປ່າເດ້ຊະ ຍຸງກັດ ຄັນແດ່ ຮ້ອນແດດແດ່ ຝົນຕົກໃສ່ແລ້ວພັດແດດ ມືດມັດກະຕົນກະໂຕ ຮ້ອນ ທັງເຊັດໜ້າເຊັດຕາ ທັງເຫີ ທັງໄຂ່ຂາວ ຍຸງກັດຄັນແດ່. ເຮົາຊິເອົາໄປສົ່ງໄວ້ຢູ່ຖຽງກ່ອນ ບໍ່ໄຫວ ໜັກ. ເອົາສອງພຸ້ມ ເມື່ອຍ ເມື່ອຍເລາະເຫັດໂປະ ໄປສອງເຫຼົ່າ ເຫຼົ່າພຸ້ນໄປ ເຫຼົ່າພຸ້ນກໍໄປ ທາງນີ້ອີກ ໄປອ້ອມໄຮ່ເລີຍ ຄົ້ນປ່າ ໜໍ່ໄມ້ກະແສນຫຼາຍ ຄັນແມ່ນເອົາຫະ ໄດ້ເປັນເປົາ ພໍສະ ນລາມເຫວແຫຼະ ຫາກໄດ້ກິນຢູ່ ທາງລົດມັນຍາກ ທາງລົດຈັກນະ ໄປຈົນບໍ່ຢາກໄດ້ຫັ້ນແຫຼະ ສຸກເອົາ ເຫັນຫຼາຍແລ້ວກະ ຈັກຊິກິນໂຕໃດລະ ມັນບໍ່ຢາກ ມັນເຫັນຫຼາຍລະ. ຮັກສາວລາວອາເມລິກາ ໃຫ້ໂລກລືຊາ ວ່າອ້າຍຮັກນ້ອງອີ່ຫຼີ ຄົນລາວຄົນມີນ້ຳໃຈ ຮັກໃຜຈິງໃຈເຕັມທີ່ ຮັກແລ້ວບໍ່ມີວົນວຽນປ່ຽນໄປ ເປັນບຸນນຳພາ ໄດ້ມາພົບນ້ອງ ໂອ້ ຄົນຊື່ສອງນ້ອງຢູ່ແດນໄກ ອຸດຍຸງທຸກຄົນເອີຍ ມາໄຮ່ມາສວນມື້ນີ້ກະ ບໍ່ໄດ້ຊາວແດດຊາວຝົນ ເຮັດແບບງ່າຍໆ ມັນຕົ້ນເຮົາກະບໍ່ຢາກງາມປານໃດດະ ມັນຄືອັນນີ້ ຄືຫຍ້າໝາກກະດອກເນາະ ຢາງພາລາເຮົາກະຖ້ວມຫົວແລ້ວ ກຳລັງຂຶ້ນເດ້ ຂີ່ມໍເຕີໄຊຄູ່ໃຈ ວືດຂີ້ຕົມມາ ຢາ ອັນມັນຕົ້ນດ້ານນີ້ງາມເດ້ ດ້ານນີ້ເດ້. ເວລາກະຈັນຈໍໝໍເຂົ້າ ຊິໄດ້ຕຽມຂອງຟ້າວເດີນທາງ ນີ້ຢາງບ່າວສົມຫວັງ ສູງເລີຍນະ ຄວາມສຸກຍັງອົບອຸ່ນຢູ່ໃນໃຈ ກາຍຫົວບ່າວສົມຫວັງເລີຍ ເກັບພາບເອົາໄວ້ຖ້າມາເບິ່ງບາດໃຈ ກາຍຫົວແລ້ວ ສູງແຮງ. ແຕ່ວ່າເຂົາ ບ່າວສົມຫວັງກໍຍັງບໍ່ເຂົ້າໃຈວ່າ ໂຕນີ້ຫັ້ນເນາະ ງ່າມັນແຕກອອກແບບນີ້ ມັນຍັງຕ່ຳຢູ່ແບບນີ້ ເຮົາລິດອອກນີ້ ເຮົາຕັດອອກນີ້ ມັນຊິບໍ່ຕາຍບໍ່ເນາະ? ຜູ້ໃດທີ່ເຄີຍປູກກໍຄອມເມັນມາບອກແດ່ເດີ. ເດ້ ສູງເລີຍໂຕນີ້ກໍ ກຳລັງງາມ ຢ່າງສູງແຮງ ມັນຕົ້ນກະຖ້ວມຫົວລະ ມັນຕົ້ນປູກເດືອນ 7 ແຕ່ມັນງາມ. ທັກທາຍບັນຍາກາດຮອບໆ ໃຫ້ພີ່ໃຫ້ນ້ອງເຮົາເບິ່ງນຳກັນ ບັນຍາກາດ ມໍເຕີໄຊອີຫາງນີ້ແຫຼະມາ ຂີ້ຕົມຈົນຮອດເສີຍດະ. ກວ້າງເຕີບປະມານເຮັກຕາໜຶ່ງເນາະ ທີ່ບ່າວສົມຫວັງເບີກປີນີ້ ບໍ່ໄດ້ປູກຫຼາຍ ກຳລັງ ໝາກແຕງ ອັນນີ້ໝາກແຕງຊອງ ບ່າວສົມຫວັງປູກ ບໍ່ແມ່ນໝາກແຕງໄຮ່ເດ້ພີ່ນ້ອງເອີຍ ມັນຊິກອບ ໜ່ວຍໃຫຍ່ຊ່ຳນີ້ກໍຍັງບໍ່ທັນແກ່ເລີຍ ຍັງອ່ອນຢູ່. ນີ້ ມີຄົນໃດຢາກແລ້ວ ມາເດີ ບ່າວສົມຫວັງຊິພາມາເອົາ ຫາກໍມາຮອດຢາກເຂົ້າແລ້ວ ຈີ່ໝາກສາລີເລີຍກິນ ໝາກສາລີກະທີ່ດະ ທີ່ຢູ່ ໝາກສາລີເຂົ້າໜຽວ. ນ້ຳຕາກະໄຫຼຄ່ອຍຍ້ອຍລິນ ຢູ່ເຮືອນຢູ່ຊານກະເມື່ອຍຢູ່ແລ້ວ ອອກມາຢູ່ໄຮ່ຢູ່ສວນ ເອົາບັນຍາກາດທຳມະຊາດ ໃຊ້ຊີວິດແບບທຳມະຊາດເບິ່ງ ຢູ່ກັບທຳມະຊາດ ກະໂຕທີ່ໂຕຫ້າງເນາະ ກິນສອງອັນນີ້ພໍ ມີຫຼາຍ. ຈີ່ກິນ ຈີ່ກິນ ມັນຊິຫອມເດ້ ມັນຊິໄດ້ລົດຊາດຄວາມຫອມ ຫອມໄຟເນາະ ໄຟເຮົາຈີ່. ສາລີ ຈີ່ຮ້ອນໆ ຫອມໆເລີຍ. ດັງໄຟຂຶ້ນບາດນີ້. ຫວານແຮງ. ໝາກສາລີເຂົ້າໜຽວອ່ອນໆເດ້.